ສະບາຍດີບັນດາທ່ານເນາະ, ນີ້ເປັນພາບບັນຍາກາດທີ່ວ່າວິວທຳມະຊາດທົ່ງນາ ກັບບວກກັບທ້ອງຟ້າທີ່ມີເມກໝອກ. ນັ້ນເປັນບັນຍາກາດທີ່ບົ່ງບອກເຖິງຍາມໜາວທີ່ຈະໃກ້ມາຮອດແລ້ວເນາະ. ແລ້ວຂໍໃຫ້ບັນດາທ່ານຈົ່ງຮັກສາສຸຂະພາບ. ຖ້າສະພາບມີການປ່ຽນແປງ, ຮ່າງກາຍກໍຈະມີການປ່ຽນແປງໄປນຳ, ຍ້ອນວ່າອຸນຫະພູມຂອງຮ່າງກາຍ ຫຼືວ່າຄວາມລະດູໜາວຈະໃກ້ມາເຖິງຫັ້ນ, ມັນມີການປັບຕົວກັນບໍ່ທັນ, ແມ່ນຈະເຮັດໃຫ້ມີການເປັນຫວັດ ເປັນໄອ ເປັນໄຂ້ ເປັນໜາວ. ເພາະສະນັ້ນ ຝາກໃຫ້ບັນດາທ່ານເບິ່ງຄລິບວິດີໂອນີ້ແລ້ວ ຈົ່ງຮັກສາສຸຂະພາບ ແລ້ວມາຊົມວິວແບບນີ້ວ່າຢູ່ໃສມັນຈະມີວິວງາມແບບນີ້. ນີ້ຄືເມືອງສິງ ຫຼວງນ້ຳທາ ສປປ ລາວ. ທີ່ກຳລັງເບິ່ງຢູ່ນີ້ແມ່ນເປັນພາບທີ່ສົດໆຮ້ອນໆເນາະ. ນີ້ຄືເສັ້ນທາງທີ່ຕ້ອງໄປໃນມື້ນີ້ ຈະມີການໄປຕາມສວນຢາງພາລາເນາະ. ນີ້ເປັນການຍ່າງອອກສູ່ບ້ານຊົນເຜົ່າອີກຊົນເຜົ່າໜຶ່ງເນາະ. ສຳລັບມື້ນີ້ຈະມີການຍ່າງປະມານ 4 ເຖິງ 5 ຊົ່ວໂມງດ້ວຍກັນ. ເຊິ່ງຫວ່າງກີ້ນີ້ໄດ້ພານັກທ່ອງທ່ຽວຮັບປະທານເຂົ້າສວຍກັນທີ່ຮຽບຮ້ອຍ ແລ້ວກໍອອກເດີນທາງ ເລີ່ມຍ່າງເນາະ, ຍ່າງ 5 ຊົ່ວໂມງ. ພີ່ນ້ອງຜູ້ໃດມັກການຍ່າງຊົມວິວທຳມະຊາດອັນສວຍສົດງົດງາມແບບນີ້ ກະໃຫ້ການຕິດຕໍ່ພົວພັນເຂົ້າມາໄດ້ ແລ້ວກະຢ່າລືມກົດໄລກົດແຊເພື່ອແບ່ງປັນ ແລ້ວກະຕິດຕາມ ກົດຕິດຕາມໄວ້ເນາະ. ຄັນຖ້າມີນັກທ່ອງທ່ຽວມາຍາມໃດ ຂ້າພະເຈົ້າຈະເປັນຜູ້ນຳພາທ່ຽວເນາະ. ຕາມສວນອ້ອຍ. ຕາມ 99945 ນັ້ນແຫຼະ. ນີ້ເປັນພາບບັນຍາກາດທິວທັດທຳມະຊາດຈາກທົ່ງນາເນາະ, ກຳລັງເດີນທາງເຂົ້າສູ່ບ້ານກຸ່ມ ເມືອງສິງ ຫຼວງນ້ຳທາເນາະ, ກຳລັງພານັກທ່ອງທ່ຽວຈາກປະເທດເຢຍລະມະນີ ເຂົ້າຊົມທົ່ງນາດົງ. ເປັນພາບບັນຍາກາດສົດໆຮ້ອນໆ ນະປັດຈຸບັນເນາະ, ເຊິ່ງປະຊາຊົນບັນດາເຜົ່າກຳລັງໃຫ້ການເກັບກ່ຽວ, ກະມີກຳລັງໃຫ້ການທັບຕີ ເພື່ອເກັບກ່ຽວມ້ຽນມັດເຂົ້ານາປີໃຫ້ທ່ວງທັນກັບເວລາ. ນີ້ເປັນຕຸກໆທີ່ຈະມາສົ່ງມື້ນີ້. ສະບາຍດີ ສະບາຍດີ. ເປັນພາບບັນຍາກາດຕາມສວນຢາງພາລາເນາະ, ເປັນຕາອອນຊອນອີ່ຫຼີ. ມື້ນີ້ເປັນມື້ວັນເສົາ ວັນພັກຜ່ອນຢ່ອນໃຈຂອງບັນດາທ່ານ, ແຕ່ຂ້າພະເຈົ້າຍັງບໍ່ໄດ້ພັກຜ່ອນເນາະ, ຍັງມາເກັບພາບບັນຍາກາດ ຖ່າຍວິດີໂອໃນການນຳພານັກທ່ອງທ່ຽວຈາກເຢຍລະມັນທ່ອງທ່ຽວບ້ານເຮົາ ແລ້ວກະເກັບເປັນພາບວິດີໂອທັງພາບນິ່ງໃຫ້ບັນດາທ່ານໄດ້ຮັບຊົມໄປໃນວັນພັກຜ່ອນແບບນີ້ ເພື່ອປ່ຽນບັນຍາກາດເນາະ. ນີ້ເປັນສວນຢາງພາລາ ຄັກອີ່ຫຼີພີ່ນ້ອງ. ເປັນພາບບັນຍາກາດທີ່ດີ ແລ້ວກໍເປັນຕາຕື່ນໃຈສຳລັບນັກທ່ອງທ່ຽວເຂົາເຈົ້າ. ເປັນສະຖານທີ່ແຫ່ງໃໝ່ສຳລັບເຂົາເຈົ້າ. ເຂົາເຈົ້າໄປພຸ້ນແລ້ວ ເຂົາຖ້າກັນແລ້ວ. ກັບມາແຕ່ໄຮ່ແຕ່ນາແຕ່ຮົ້ວແຕ່ສວນເນາະ. ນີ້ເປັນພາບບັນຍາກາດທີ່ກຳລັງເດີນທາງອອກເຂົ້າສູ່ບ້ານກຸ່ມ ທີ່ກຳລັງປະຊາຊົນບັນດາເຜົ່າກຳລັງໄດ້ການມັດມ້ຽນມັດເຂົ້ານາປີ ເກັບກ່ຽວທັບປີ ເພື່ອຮັບຜົນຜະລິດເນາະ. ເປັນພ ພາບເສັ້ນທາງທີ່ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ. ປີໜຶ່ງຊິມີທີ່ຄັ້ງໜຶ່ງເທົ່ານັ້ນເນາະ ທີ່ຢູ່ໃນກາງເດືອນ 10 11 ແລ້ວກະເດືອນ 12. ຫຼັງຈາກນັ້ນຈະເປັນທົ່ງນາ ຈະບໍ່ມີຮວງເຂົ້າເນາະ.